ຫຼືວ່າມືເກົ່າທີ່ເຄີຍເທຣດມາດົນແລ້ວ ຍັງບໍ່ສາມາດສ້າງກຳໄລໄດ້ເນາະ, ຫ້າມເລື່ອນຜ່ານຄລິບນີ້ເດີ້ ເພາະວ່າບອຍຈະມາສອນຈຸດກັບໂຕຂອງຕະຫຼາດນະ ຕາມຮູບແບບກໍຄືແທ່ງທຽນໂດຈິແບບນີ້ນະທຸກຄົນເດີ້ເນາະ. ຄວາມໝາຍຂອງແທ່ງທຽນແບບນີ້ນີ້ນະ ຖ້າວ່າຕົວຢ່າງເດີ້ ຕົວຢ່າງເຮົາສັງເກດເບິ່ງເນາະ ມັນເປັນແນວໂນ້ມເທຣນຂາຂຶ້ນແບບຂຶ້ນງາມໆເນາະ ແລ້ວເຮົາພົບເຫັນແທ່ງທຽນໂດຈິລັກສະນະແບບນີ້ ມີໄສ້ລຸ່ມ ຫຼືວ່າມີໄສ້ເທິງ ແລ້ວເກີດເປັນແທ່ງທຽນນ້ອຍໆ ມີເນື້ອທຽນນ້ອຍໆເນາະ ຕົວຢ່າງເດີ້ ເປັນແດງ ຫຼືວ່າເປັນຂຽວ. ຖ້າວ່າເປັນຂຽວນ້ອຍໆນີ້ ສະແດງວ່າມັນໝາຍຄວາມວ່າແຮງຊື້ນີ້ເບິດແລ້ວ ໃນບໍລິເວນນີ້ຮອດຖານແນວຕ້ານປຶບເນາະ ເກີດເປັນຂຽວນ້ອຍໆເນາະ ເກີດເປັນແທ່ງທຽນແບບນີ້ເນາະ ສະແດງວ່າແຮງຊື້ນີ້ເບິດ ອະນາຄົດຂ້າງໜ້ານີ້ ມັນມີໂອກາດທີ່ວ່າຈະເຄື່ອນທີ່ລົງມາໄດ້ເນາະ. ແຕ່ວ່າເກີດເປັນແດງໃນກອບນັ້ນ ຫຼືວ່າໃນຈຸດນັ້ນເນາະ ແຮງຊື້ນີ້ເບິດໄປເລີຍເນາະ ຄວາມໝາຍແຮງຂາຍເຂົ້າມາໃນບໍລິເວນນັ້ນ 100%. ສະນັ້ນເຮົາຕ້ອງກຽມກົດຝັ່ງຂາຍຢ່າງດຽວເດີ້ເນາະ ເພາະມັນເປັນຈຸດທີ່ວ່າມັນຈະກັບໂຕແລ້ວທຸກຄົນເດີ້. ດຽວມາເບິ່ງໃນຕະຫຼາດຕົວຈິງໃຫ້ເບິ່ງເນາະ ນີ້ໆ ເຫັນບໍ່ ຄືລັກສະນະແບບນີ້ ເຫັນບໍ່ທຸກຄົນ ນີ້ ເກີດເປັນແທ່ງທຽນໂດຈິລັກສະນະແບບນີ້ເນາະ ຄືເຮົາເຫັນເນາະ ອະດີດທີ່ຜ່ານມາເກີດເປັນແນວໂນ້ມເທຣນຂາຂຶ້ນ ເຫັນບໍ່ ຂາຂຶ້ນງາມໆ ແລ້ວເກີດເປັນແທ່ງທຽນທີ່ວ່າໂດຈິນ້ອຍໆ ເຫັນບໍ່ ແບບນີ້ນີ້ເຂົາຈະເອີ້ນວ່າແທ່ງທຽນໂດຈິເດີ້ ແທ່ງທຽນແດງຈັ່ງຊີ້ເນາະ. ແບບນີ້ນີ້ໝາຍຄວາມວ່າຂຶ້ນໄປຮອດຈຸດສູງສຸດແລ້ວເກີດເປັນແທ່ງທຽນແບບນີ້ນີ້ ອະນາຄົດຂ້າງໜ້ານີ້ເຮົາກຽມຝັ່ງຂາຍຢ່າງດຽວ ເຫັນບໍ່ ມັນກໍຈະລົງງາມໆ ເຫັນບໍ່ ຝັ່ງເຊວຢ່າງດຽວເລີຍເນາະ. ແລ້ວມັນລົງມາຮອດຈຸດລາຄາຕ່ຳສຸດເດ້ ຖ້າວ່າເຮົາຢາກຮູ້ຈຸດທີ່ວ່າມັນຈະຂຶ້ນ ເຫັນບໍ່ ເຮົາມາເບິ່ງແທ່ງທຽນນີ້ຄືກັນເລີຍ ແທ່ງທຽນແດງ ເຫັນບໍ່ ນີ້ ບໍ່ວ່າເກີດສີແດງ ຫຼືວ່າເກີດສີຂຽວ ຄວາມໝາຍວ່າຈຸດນີ້ເປັນຈຸດລາຄາຕ່ຳສຸດເນາະ ແລ້ວຈຸດນີ້ມັນຈະເຄື່ອນທີ່ຂຶ້ນໄປ ຈາກທີ່ວ່າມັນລົງຂຶ້ນໄປຕໍ່ເດີ້ທຸກຄົນເດີ້ເນາະ. ອັນນີ້ການສັງເກດເບິ່ງຈຸດກັບໂຕຂອງຕະຫຼາດທຸກຄົນເດີ້ເນາະ.